Hello everyone ສະບາຍດີທຸກໆຄົນ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນຂໍ້ມູນສ່ວນບຸກຄົນສອງ, ຂໍ້ມູນສ່ວນບຸກຄົນສອງ. ຫົວຂໍ້ພາສາອັງກິດເຮົາກໍອ່ານວ່າ personal information two, personal information two. ມີຄຳຖາມ, ຄຳຕອບ, ລາຍລະອຽດ, ວິທີການອ່ານຄືແນວໃດນັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. What is your favorite TV show? What is your favorite TV show? ລາຍການໂທລະທັດທີ່ເຈົ້າມັກແມ່ນຫຍັງ? ລາຍການໂທລະທັດທີ່ເຈົ້າມັກແມ່ນຫຍັງ? My favorite TV show is ສາມຈ້ຳນີ້ໃຫ້ໃສ່ລາຍການໂທລະທັດທີ່ຕົວເອງມັກເດີ. My favorite TV show is ລາຍການໂທລະທັດທີ່ຂ້ອຍມັກແມ່ນ, ລາຍການໂທລະທັດທີ່ຂ້ອຍມັກແມ່ນ. What do you like to eat? What do you like to eat? ເຈົ້າມັກກິນຫຍັງ? ເຈົ້າມັກກິນຫຍັງ? I like to eat ສາມຈ້ຳນີ້ແມ່ນໃຫ້ໃສ່ສິ່ງທີ່ຕົວເອງມັກກິນ. I like to eat ຂ້ອຍມັກກິນ, ຂ້ອຍມັກກິນ. What is your favorite food? What is your favorite food? ອາຫານທີ່ເຈົ້າມັກກິນແມ່ນຫຍັງ? ອາຫານທີ່ເຈົ້າມັກກິນແມ່ນຫຍັງ? My favorite food is ສາມຈ້ຳນີ້ໃຫ້ໃສ່ຊື່ລາຍການອາຫານທີ່ຕົວເອງມັກ. My favorite food is ອາຫານທີ່ຂ້ອຍມັກແມ່ນ, ອາຫານທີ່ຂ້ອຍມັກແມ່ນ. What is your favorite color? What is your favorite color? ສີທີ່ເຈົ້າມັກແມ່ນຫຍັງ? ສີທີ່ເຈົ້າມັກແມ່ນຫຍັງ? My favorite color is ສາມຈ້ຳນີ້ໃຫ້ໃສ່ສີທີ່ຕົວເອງມັກ. My favorite color is ສີທີ່ຂ້ອຍມັກແມ່ນ, ສີທີ່ຂ້ອຍມັກແມ່ນ. What is your hobby? What is your hobby? ວຽກເຮັດເວລາວ່າງຂອງເຈົ້າແມ່ນຫຍັງ? ວຽກເຮັດເວລາວ່າງຂອງເຈົ້າແມ່ນຫຍັງ? ຫຼືວ່າງານອະດິເລກຂອງເຈົ້າແມ່ນຫຍັງ? My hobby is ສາມຈ້ຳນີ້ໃຫ້ໃສ່ງານອະດິເລກທີ່ຕົວເອງມັກ ຫຼືວ່າສິ່ງທີ່ມັກເຮັດໃນເວລາວ່າງເດີ. My hobby is ວຽກເຮັດເວລາວ່າງຂອງຂ້ອຍແມ່ນ ຫຼືວ່າງານອະດິເລກທີ່ຂ້ອຍເຮັດໃນເວລາວ່າງແມ່ນ. What do you like to do in your free time? What do you like to do in your free time? ເວລາວ່າງຂອງເຈົ້າມັກເຮັດຫຍັງ? ເວລາວ່າງຂອງເຈົ້າມັກເຮັດຫຍັງ? I like to do ບ່ອນສາມຈ້ຳນີ້ໃຫ້ໃສ່ສິ່ງທີ່ຕົວເອງມັກເຮັດໃນຍາມວ່າງ. I like to do ຂ້ອຍມັກເຮັດ, ຂ້ອຍມັກເຮັດ. What is your favorite subject? What is your favorite subject? ວິຊາທີ່ເຈົ້າມັກຮຽນແມ່ນວິຊາຫຍັງ? ວິຊາທີ່ເຈົ້າມັກຮຽນແມ່ນວິຊາຫຍັງ? My favorite subject is ສາມຈ້ຳນີ້ໃຫ້ໃສ່ວິຊາທີ່ຕົວເອງມັກ. My favorite subject is ວິຊາທີ່ຂ້ອຍມັກຮຽນແມ່ນ, ວິຊາທີ່ຂ້ອຍມັກຮຽນແມ່ນ. How do you study English? How do you study English? ເຈົ້າຮຽນພາສາອັງກິດດ້ວຍວິທີໃດ? ເຈົ້າຮຽນພາສາອັງກິດດ້ວຍວິທີໃດ? I study by ສາມຈ້ຳນີ້ໃຫ້ໃສ່ວິທີຮຽນຂອງຕົນເອງ ເຊັ່ນວ່າ ຟັງພອດແຄສ, ຂຽນ, ອ່ານ ແລະ ອື່ນໆ. I study by ຂ້ອຍຮຽນດ້ວຍ, ຂ້ອຍຮຽນດ້ວຍ. Do you have brothers or sisters? Do you have brothers or sisters? ເຈົ້າມີອ້າຍນ້ອງຊາຍ ຫຼື ເອື້ອຍນ້ອງສາວບໍ່? ເຈົ້າມີອ້າຍນ້ອງຊາຍ ຫຼື ເອື້ອຍນ້ອງສາວບໍ່? I have ບ່ອນສາມຈ້ຳນີ້ໃຫ້ໃສ່ວ່າມີເອື້ອຍຈັກຄົນ, ນ້ອງຈັກຄົນ. I have ຂ້ອຍມີ, ຂ້ອຍມີ. What is your mother's name? What is your mother's name? ແມ່ຂອງເຈົ້າຊື່ຫຍັງ? ແມ່ຂອງເຈົ້າຊື່ຫຍັງ? My mother's name is ສາມຈ້ຳນີ້ໃຫ້ໃສ່ຊື່ ແລະ ນາມສະກຸນຂອງແມ່. My mother's name is ແມ່ຂອງຂ້ອຍຊື່ວ່າ ແມ່ຂອງຂ້ອຍຊື່ວ່າ. What is your father's name? What is your father's name? ພໍ່ຂອງເຈົ້າຊື່ຫຍັງ? ພໍ່ຂອງເຈົ້າຊື່ຫຍັງ? My father's name is ສາມຈ້ຳນີ້ໃຫ້ໃສ່ຊື່ ແລະ ນາມສະກຸນຂອງພໍ່. My father's name is ພໍ່ຂອງຂ້ອຍຊື່ວ່າ ພໍ່ຂອງຂ້ອຍຊື່ວ່າ. Do you have a pet? Do you have a pet? ເຈົ້າມີສັດລ້ຽງບໍ່? ເຈົ້າມີສັດລ້ຽງບໍ່? ຖ້າວ່າມີກໍຕອບວ່າ Yes, I do. ຖ້າບໍ່ມີກໍ No, I do not. Yes, I do. No, I do not. ເຈົ້າ ຂ້ອຍມີ, ບໍ່ ຂ້ອຍບໍ່ມີ. ເຈົ້າ ຂ້ອຍມີ, ບໍ່ ຂ້ອຍບໍ່ມີ. Do you like cats? Do you like cats? ເຈົ້າມັກແມວບໍ່? ເຈົ້າມັກແມວບໍ່? ຖ້າວ່າມັກ Yes, I do. ຖ້າບໍ່ມັກ No, I do not. Yes, I do. No, I do not. ເຈົ້າ ຂ້ອຍມັກ, ບໍ່ ຂ້ອຍບໍ່ມັກ. ເຈົ້າ ຂ້ອຍມັກ, ບໍ່ ຂ້ອຍບໍ່ມັກ. Do you have boyfriend or girlfriend? Do you have boyfriend or girlfriend? ເຈົ້າມີແຟນບໍ່? ເຈົ້າມີແຟນບໍ່? ຖ້າວ່າຜູ້ຊາຍຖາມຜູ້ຍິງວ່າມີແຟນບໍ່ ກໍໃຫ້ຖາມວ່າ Do you have boyfriend? ຖ້າຜູ້ຍິງຈະຖາມຜູ້ຊາຍກໍໃຫ້ຖາມວ່າ Do you have girlfriend? ຖ້າວ່າມີກໍຕອບວ່າ Yes, I do. ຖ້າວ່າບໍ່ມີກໍ No, I do not. Yes, I do. No, I do not. ເຈົ້າ ຂ້ອຍມີ, ບໍ່ ຂ້ອຍບໍ່ມີ. ເຈົ້າ ຂ້ອຍມີ, ບໍ່ ຂ້ອຍບໍ່ມີ. How are you? How are you? ເຈົ້າສະບາຍດີບໍ່? ເຈົ້າສະບາຍດີບໍ່? Fine, thanks. And you? Fine, thanks. And you? ຂ້ອຍສະບາຍດີ ຂອບໃຈ ແລະ ເຈົ້າເດ? ຂ້ອຍສະບາຍດີ ຂອບໃຈ ແລະ ເຈົ້າເດ? Who is your best friend? Who is your best friend? ໃຜຄືເພື່ອນທີ່ດີທີ່ສຸດຂອງເຈົ້າ? ໃຜຄືເພື່ອນທີ່ດີທີ່ສຸດຂອງເຈົ້າ? My best friend is ສາມຈ້ຳນີ້ໃຫ້ໃສ່ຊື່ ແລະ ນາມສະກຸນເພື່ອນທີ່ດີທີ່ສຸດເດີ. My best friend is ເພື່ອນທີ່ດີທີ່ສຸດຂອງຂ້ອຍແມ່ນ, ເພື່ອນທີ່ດີທີ່ສຸດຂອງຂ້ອຍແມ່ນ. Do you like soccer? Do you like soccer? ເຈົ້າມັກກິລາເຕະບານບໍ່? ເຈົ້າມັກກິລາເຕະບານບໍ່? ຖ້າວ່າມັກກໍຕອບວ່າ Yes, I do. ຖ້າບໍ່ມັກກໍຕອບວ່າ No, I do not. Yes, I do. No, I do not. ເຈົ້າ ຂ້ອຍມັກ, ບໍ່ ຂ້ອຍບໍ່ມັກ. ເຈົ້າ ຂ້ອຍມັກ, ບໍ່ ຂ້ອຍບໍ່ມັກ. What is your favorite sport? What is your favorite sport? ກິລາທີ່ເຈົ້າມັກແມ່ນກິລາຫຍັງ? ກິລາທີ່ເຈົ້າມັກແມ່ນກິລາຫຍັງ? My favorite sport is ສາມຈ້ຳນີ້ໃຫ້ໃສ່ກິລາທີ່ຕົນເອງມັກ. My favorite sport is ກິລາທີ່ຂ້ອຍມັກແມ່ນ, ກິລາທີ່ຂ້ອຍມັກແມ່ນ. What is your phone number? What is your phone number? ເລກໂທລະສັບຂອງເຈົ້າແມ່ນຫຍັງ? ເລກໂທລະສັບຂອງເຈົ້າແມ່ນຫຍັງ? My phone number is ບ່ອນສາມຈ້ຳນີ້ໃຫ້ໃສ່ໝາຍເລກໂທລະສັບຂອງຕົນເອງ. My phone number is ເລກໂທລະສັບຂອງຂ້ອຍແມ່ນ, ເລກໂທລະສັບຂອງຂ້ອຍແມ່ນ. What is your ID number? What is your ID number? ເລກບັດປະຈຳຕົວຂອງເຈົ້າແມ່ນຫຍັງ? ເລກບັດປະຈຳຕົວຂອງເຈົ້າແມ່ນຫຍັງ? My ID number is ບ່ອນສາມຈ້ຳນີ້ໃຫ້ໃສ່ໝາຍເລກບັດປະຈຳຕົວຂອງຕົນເອງ. My ID number is ເລກບັດປະຈຳຕົວຂອງຂ້ອຍແມ່ນ, ເລກບັດປະຈຳຕົວຂອງຂ້ອຍແມ່ນ. Who is your favorite soccer player? Who is your favorite soccer player? ນັກກິລາເຕະບານທີ່ເຈົ້າມັກແມ່ນຜູ້ໃດ? ນັກກິລາເຕະບານທີ່ເຈົ້າມັກແມ່ນຜູ້ໃດ? My favorite player soccer is My favorite player soccer is ບ່ອນສາມຈ້ຳນີ້ໃຫ້ໃສ່ຊື່ນາມສະກຸນນັກກິລາເຕະບານທີ່ຕົນເອງມັກ. ນັກກິລາເຕະບານທີ່ຂ້ອຍມັກແມ່ນ, ນັກກິລາເຕະບານທີ່ຂ້ອຍມັກແມ່ນ. Do you like to read? Do you like to read? ເຈົ້າມັກອ່ານໜັງສືບໍ່? ເຈົ້າມັກອ່ານໜັງສືບໍ່? ຖ້າວ່າມັກອ່ານກໍ Yes, I do. ຖ້າວ່າບໍ່ມັກອ່ານກໍຕອບວ່າ No, I do not. Yes, I do. No, I do not. ເຈົ້າ ຂ້ອຍມັກ ບໍ່ ຂ້ອຍບໍ່ມັກ. ເຈົ້າ ຂ້ອຍມັກ ບໍ່ ຂ້ອຍບໍ່ມັກ. ຖ້າວ່າຄລິບວິດີໂອນີ້ຫາກເປັນປະໂຫຍດແກ່ຜູ້ທີ່ຍັງບໍ່ທັນມີພື້ນຖານໃນການຮຽນພາສາອັງກິດມາກ່ອນ, ກະລຸນາກົດໄລ, ກົດແຊ, ກົດກະດິ່ງ, ກົດ Subscribe ໃຫ້ຄູຕຸ້ຍທຸກໆຊ່ອງທາງ, ບໍ່ວ່າຈະເປັນຊ່ອງທາງ YouTube, Facebook ແລະ TikTok ເພື່ອເປັນກຳລັງໃຈໃຫ້ຄູຕຸ້ຍສ້າງຄລິບວິດີໂອໃໝ່ໆອອກມາຮັບໃຊ້ນັກຮຽນນັກສຶກສາໃນຄັ້ງຕໍ່ໆໄປ.